ດຽວນີ້ເຮົາກໍເລີຍຊິໄປກິນເຂົ້າ ຫາກິນເຂົ້າຢູ່ແຖວຕະຫຼາດເຂດ. ດຽວເຮົາຊິໄປອັບເດດເບິ່ງເນາະ ຕະຫຼາດເຂດໃນສະໄໝທີ່ນ້ອງຕຸກຢູ່ກັບສະໄໝທີ່ແບບວ່າຈົບມາໄດ້ຫຼາຍປີແລ້ວ ຊິເປັນແນວໃດ ມີຄວາມຄຶກຄື້ນເປັນແນວໃດ ເຮົາໄປເບິ່ງນຳກັນເລີຍເດີ. ນີ້ໄປກັບພີ່ສາວຈີນີ ໃຫ້ເຂົາເຈົ້າຂັບລົດ ຕົວເອງກໍຄື ນີ້ ຖ່າຍບັນຍາກາດໃຫ້ເບິ່ງທຸກຄົນ. ແລະນີ້ຄືຄະນະກະເສດເດີ ກະເສດສາດຂອງມະຫາໄລແຫ່ງຊາດ. ນີ້ສະໜາມກິລາ ສະໜາມກິລາຫຼັງສະຖາປັດບໍ? ແມ່ນເດ້ເນາະ. ທຸກຄົນ ອັນນີ້ກໍສະໜາມກິລາແຫ່ງຊາດເດີ ແລະອັນນີ້ກໍຄືຫໍພັກນັກສຶກສາ. ແຕ່ທີ່ມາແຖວນີ້ຍາມໃດນະທຸກຄົນ ຕົ້ນໄມ້ ແລ້ວກໍແບບມັນມີຫຼາຍຫັ້ນນະ ຄືຮູ້ສຶກວ່າຮົ່ມລື່ນ ຊຸ່ມຊື່ນ. ຄິດໄປຢ່າງໜຶ່ງ ໜ້າຝົນນີ້ກໍຍຸງມັນກໍຊິຫຼາຍ. ອັນນີ້ກໍທາງ ທຸກຄົນເຂົ້າໄປໃນນີ້ຄືຮົ້ວມະຫາໄລແຫ່ງຊາດໝົດເລີຍ ແຕ່ວ່າເຮົາຢູ່ນອກເນາະທຸກຄົນ ອອກເຂດທາງນອກ. ເອົາໄວ້ມື້ໜ້າ ດຽວນ້ອງຕຸກພາເຂົ້າໄປ ພາເຂົ້າໄປຢາມອາຈານ. ເອົາໄວ້ວັນທີ 7 ຕຸລາກ່ອນ ຊິພາເຂົ້າໄປຢາມອາຈານ. ນີ້ໂຊນຕະຫຼາດເຂດກໍຮູ້ສຶກວ່າມີຮ້ານຫຼາຍຂຶ້ນ ຫຼາກຫຼາຍຂຶ້ນ ແບບສອງຂ້າງທາງເລີຍ. ຈະເຂົ້າໃສ? ອໍ ຄືບໍ່ແວ່? ແວ່ໄດ້ຫວາ? ໄດ້ ແວ່ແມ ຊິເປັນຫຍັງ? ໄປຢ້ານ ໄປກິນເຂົ້າມາແລ້ວຄ່ອຍແວ່. ຄືບໍ່ລົງນີ້ ຈອດລົງນີ້ ຮົ່ມກ່ອນ ຫຼືວ່າມີແຕ່ລົດໃຫຍ່ຫວາ? ປ້າເດ ຄົນຫຼາຍໆເດີທຸກຄົນ ນັກຮຽນນັກສຶກສາມາຕະຫຼາດນີ້ນີ້ ໃຫຍ່ເດ້ ອາຫານການກິນກໍຫຼາຍ ແບບເຄື່ອງນຸ່ງຂອງຖືອີ່ຫຍັງຫັ້ນນະ. ບໍ່ຮູ້ວ່າລາຄາມັນເທົ່າໃດເນາະ ສະໄໝນ້ອງຕຸກຢູ່ຄືມັນແພງ ແຕ່ວ່າເຂດທາງຝັ່ງນີ້ຕອນນັ້ນຄືບໍ່ມີເດ້ທຸກຄົນ ຕອນທີ່ແບບວ່າຢູ່ຂາຍເລກນະທຸກຄົນ ຕອນນັ້ນນະ ນ້ອງຕຸກມານັ່ງຂາຍເລກຢູ່ໜ້ານີ້ແຫຼະ ແຕ່ດຽວນີ້ເຂົາເຈົ້າເຮັດແບບນີ້ໝົດແລ້ວນະ. ນັ່ງຂາຍເລກຢູ່ໜ້າຕະຫຼາດນີ້ແຫຼະ. ດຽວນີ້ຮູ້ສຶກວ່າປ່ຽນຫຼາຍ. ເຂົ້າມາຄອກລົດແລ້ວຈ້າ ຄອກລົດແລ້ວຈ້າ. ອອກນີ້ຕິ. ເອົາປີກກ່ອນເນາະ ເອົາປີລົດກ່ອນ ປີລົດກ່ອນ. ທຸກຄົນ ຄົນຫຼາຍມາກ ໄປເລີຍ ຍ່າງໄປເລີຍ ຍ່າງໄປເລີຍ. ທີເດັດຍຳຈີນ ຄົນຫຼາຍຫຼາຍ ສ່ວນຫຼາຍເປັນນັກຮຽນ. ເປັນເຊຣັມບໍ ຫຼືວ່າຄຣີມກັນແດດ ແລະ ນ້ຳຕົກ ຢາກເບິ່ງເດີ ເບິ່ງໄໝ? ສອບຖາມໄດ້ເດີ. ໄປດີ ຄົນງາມ ໂປຣໂມຊັນຫຼາກຫຼາຍເລີຍກັບຜະລິດຕະພັນເຄື່ອງສຳອາງສີຈັນຂອງເຮົາເນາະ. ໃຫ້ລອງປີ ຜູ້ສາວນີ້ເດ້ ອັນນີ້ຈັກປີແລ້ວເນຍ? ຢາກໄດ້ຫຍັງ? 13 ປີຂຶ້ນໄປເດີ ຊິແຖມມອຍເຈີເຊີໃຫ້ເດີ ຄົນລະໜຶ່ງຊອງ ມາເລີຍ. ມາຈັກຄົນ? ມາສີ່ຄົນ ຄົນລະໜຶ່ງຊອງ. ກະຕິກາ ກົດຕິດຕາມເພຈເດີ ເພຈສີຈັນ ຮັບໄປເລີຍ ຫຼືວ່າຢາກໄດ້ນ້ຳຕົກກໍເລືອກເອົາເດີ ເລືອກມາໄວ້ ຜູ້ນີ້ກໍໃຫ້ ຜູ້ນີ້ກໍໃຫ້ ຜູ້ນີ້ກໍໃຫ້. ຂອງຜະລິດຕະພັນຫຍັງນີ້? ໄປໄດ້. ອໍ ສີຈັນ ຂອງໄທເນາະ. ຂອງໄທ. ແຈກມອຍເຈີໄຣເຊີເດີ ກົດຕິດຕາມເພຈຂອງເຮົາເລີຍ ດຽວເອື້ອຍແຈກໃຫ້ເດີ. ໃຜກົດຕິດຕາມແລ້ວ ໂທລະສັບມາທາງດ້ານນີ້ເລີຍເນາະ. ຫຼືວ່າສະແກນໄດ້ເດີ ສະແກນໄປນີ້ໄດ້ເລີຍ ສະແກນເຂົ້າໄປກົດໄລໄດ້ເລີຍ. ຖືກຕ້ອງແລ້ວ. ໂອເຄ ຫອມຢູ່ເດ້. ອ່ະ ໃຜກົດຕິດຕາມແລ້ວມາທາງນີ້ເລີຍ. ລອງໄຂອັນນີ້ ມາສາມຄົນ ໄດ້ແຈກຄົນລະຊອງ ມາຕິດຕາມເພຈເອື້ອຍແດ່. ຜູ້ໃດທີ່ກົດໄລເມື່ອກີ້ ເອົາໂທລະສັບໃຫ້ເອື້ອຍໄວ້ ມາທີ່ກ່ອນ. ໂອເຄ ດຽວປິ່ນໜ້າໄປທາງຈໍເດີ. ແປ້ງຝຸ່ນ. ແມ່ນ ອັນນີ້ຈະເປັນແປ້ງຝຸ່ນຂອງສີຈັນ ຕົວນີ້ຈະເປັນເຊັ່ນໜຶ່ງ ແປ້ງໃນຕຳນານເລີຍຕົວນີ້. ອໍ ແປ້ງ ແມ່ນ ແປ້ງໃນຕຳນານ. ແມ່ນ ແຈກໃຫ້ແທ້ແຈກຈິງເດີ ຂອບໃຈຫຼາຍໆ. ມາ ຜູ້ໃດອີກ ຜູ້ໃດອີກ ບໍ່ໄດ້ເທື່ອ ມາເລີຍ ແຈກໃຫ້ ມາ ມາທາງນີ້ລະ. ອັນນີ້ເປັນມອຍເຈີໄຣເຊີເດີ ເປັນ ເລື່ອງຂອງຜູ້ຍິງ ຜູ້ຍິງເນາະທຸກຄົນ. ຕົວນີ້ຈະເນື້ອລະອຽດອ່ອນ. ອັນນີ້ກໍແປ້ງຝຸ່ນ. ອ້າວ ໄປເລີຍ. ຕົວນີ້ຈະເປັນເຊັ່ນໜຶ່ງ ຕົວນີ້ຈະເປັນເຊັ່ນສອງ. ໃຜຍັງບໍ່ໄດ້ ພັດທະນາມາຈາກຕົວນີ້. ມາ 6 ປີ ປີວ່າ ມັນຕົກດີເລືອກໄດ້ ໂອເຄ ມັນຕົກດີ ມັນຕົກເດີ ບົນຜິວໜ້າຕົວນີ້ນະ ໃຊ້ຄັກອີ່ຫຼີ ມັນຕົກນີ້ນະ. ຖ້າເນັ້ນປົກປິດໜ້ອຍ ແນະນຳໃຫ້ໃຊ້ເປັນອັດແຂງຕົວນີ້ເລີຍ. ໄຂເບິ່ງດູ. ນ້ອງໆ ເສື້ອຊາວໜຸ່ມນີ້ໄດ້ຂອງແຈກລະບໍ່? ເອື້ອຍແຈກມອຍເຈີໄຣເຊີໃດ໋ ຄົນລະໜຶ່ງຊອງເນາະ ໃຫ້ຄົນທີ່ຕາມເພຈຮັບໄປເລີຍ. ຜູ້ບ່າວເອົາຫຍັງນີ້? ມອຍເຈີໄຣເຊີບໍ່? ເອົາ MC ບໍ່? MC ກໍບໍ່ເອົາ ເອົາມອຍເພິ່ນວ່າ. ໂອ້ຍ ຕາຍ ຂາຍບໍ່ອອກຊ້ຳ MC ນີ້ກໍໄດ້. ເຂົາບໍ່ໄດ້ແຈກຫວາ? ອ່ະ ແຈກບໍ່ ຫຼືວ່າຈັ່ງໃດ? ລາວໃສ່ຫວາ? ກັບເທົ່າໃດ? ອັນນີ້ເອົາມາແຈກຫວາ? ຕົວນີ້ໄດ້ 240,000 ແມ່ນ ຕົວນີ້ກໍໄລ່ເພຈໃຫ້ເຮົາແຈກ. ອໍ ຈະໃສ່ຫວາ? ບໍ່ຮູ້ ລອງເອົາໄປໃສ່ບໍ່? ເອົາໄປໃສ່ໄໝ? ກົດໄລໃສ່ຫວາ? ກົດໄລເຟສລະໄດ້ເດ້. 140,000 ແສນ ຕົວນີ້ 240,000 ເລີຍ. 140,000 ຍັບໃຫ້ເຂົາເຈົ້າເບິ່ງເດ້. ໄປເບິ່ງຫາແນວກິນ. 240,000 ນຽນດີຫວາ? ນຽນດີຢູ່. ໄປກົດໄລເຟສ ນັ່ງໄປກົດໄລເຟສເລີຍ ຂອງແຖມ ໄດ້ອັນ ນັ້ນ. ໃຜທີ່ຍັງບໍ່ໄດ້ເທື່ອ ຂອງແຈກກັບພວກເຮົາເດີ ມານີ້ກ່ອນ. ເປັນມອຍເຈີໄຣເຊີບຳລຸງຜິວໜ້າ ຕົວນີ້ເປັນຜະລິດຕະພັນຂອງສີຈັນເດີ ມາທົດລອງທາກັນກ່ອນໄດ້ ຫຼືວ່າໃຜຢາກໄດ້ຂອງແຈກຈັ່ງຊີ້ນະ ກິນເຂົ້າກ່ອນຊະ. ຕິດຕາມ ຫຼືວ່າກົດໄລເພຈຂອງເຮົາ ບໍ່ວ່າຈະເປັນເພຈຂອງສີຈັນ ຫຼືວ່າເພຈຂອງຊາຊີ ກໍໄດ້ເຊັ່ນດຽວກັນເດີ ສາມາດມາກົດໄລແລ້ວຮັບໄປເລີຍ ເປັນຜະລິດຕະພັນເຄື່ອງສຳອາງຂອງເຮົາໃນວັນນີ້. ເລືອກກິນຫຍັງ? ໝີ່ກອບຫວາ? ກິນໝີ່ກອບ ໝີ່ກອບຮ້ານໃດ? ຮ້ານນີ້ຫວາ? ໝີ່ກອບນະ. ໄປເລາະເບິ່ງກັນເດີ. ກິນອະໄລເຫຼີ? ກິນຫຍັງ? ອັນນີ້ຄືຫຍັງ? ຊຸງຊິງ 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 ເຂົ້າລວມ ເຂົ້າຂາໝູ ກິນຫຍັງ? ສັ່ງແລ້ວຫວາ? ບາຍບາຍກ່ອນ. ເດ້ ມີຕົ້ມໝີ່ ເຂົ້າຊອຍແຫ້ງ ມີຫຼາຍຢ່າງເລີຍເນາະ. ເຂົ້າຊອຍນ້ຳ ໝີ່ເຫຼືອງ. ອາຫານໄທກໍມີ ມີບັກຫຼາຍໆເມນູ. ແຕ່ອັນນີ້ນະ ແງນຄໍ ພໍດີ ແງນຄໍ ເອົາຜັດໝີ່ເຫຼືອງ ຜັດໝີ່ເຫຼືອງ ເອົາໝູ ຜັດຊຸງຊິງຊຸງເຊງກັນຕົງນີ້ເລີຍນະທຸກຄົນ ແລ້ວກໍໄປກິນແບບຮ້ອນໆເລີຍນະ. ເດີທຸກຄົນເດີ. ຢາກກິນຫຍັງສາມາດນັ້ນໄດ້ ມີຫຼາຍຢ່າງແຮງ. ກະແຊບເບິດຊຸຢ່າງ. ໂອ້ ມີຮອດໄກ່ດຳ. ໄກ່ດຳນີ້ຂາຍຈັ່ງໃດ? ເປັນຈານລະ 150,000. ໂອ້ ຈານລະ 150,000 ເປັນຕາແຊບເລີຍທຸກຄົນນີ້. ມີຜັກ ມີແກງ ມີເຂົ້າ. ໂອ້ ຂອງສົດກໍມີເດີທຸກຄົນ ບໍ່ໄດ້ມີແຕ່ຂອງກິນສຸກ. ໜ້ານ້ອງຕຸກໜ້າຈະຄືຊົນເຜົ່າໜ້ອຍໜຶ່ງເດີທຸກຄົນ ເພາະວ່າເຂົາເຈົ້າທັກສ່ວນຫຼາຍຈະເປັນພາສາມົ້ງ. ດຽວເຮົາໄປຫາໝູ່ກ່ອນວ່າຈະໄດ້ຫຍັງໄປກິນແດ່. ດຽວໄປເບິ່ງຂອງກິນຫຼິ້ນກ່ອນເດີ. ໄປເບິ່ງຂອງກິນຫຼິ້ນ ຂອງກິນຫຼິ້ນກໍມີຫຼາຍຢ່າງ. ຂະໜົມ ຂອງຫຼາຍຢ່າງ ແລ້ວກໍຄົນກໍຫຼາຍ ບໍ່ໄດ້ມີແຕ່ຂະໜົມຫຼາຍເດີທຸກຄົນ. ນີ້ເປັນເຄັກເປັນຫຍັງ ອໍລະ ແລ້ວກໍອາຫານ ຂອງທອດ ທອດຕອນໄທ ເຮັດເປັນຕະຫຼາດນັດ ແບບເຫັນອີ່ຫຍັງກໍເປັນຕາແຊບເບິດ. ນີ້ມານີ້ກໍຄ້າຍໆທະເລ ແຕ່ວ່າຢູ່ລາວອາດຈະນ້ອຍກວ່າເນາະທຸກຄົນ ເພາະວ່າທີ່ນ້ອງຕຸກໄປທີ່ໄທເນາະ ຫຼາຍແຮງເດີທຸກຄົນ. ອັນນີ້ຄືນ້ອງຕຸກກໍຢູ່ນີ້ກໍຖືວ່າຫຼາຍ ຖ້າໄປຢູ່ເໜືອກໍນ້ອຍໆເດ້ເນາະ ກໍມີຢູ່ ແຕ່ຖືວ່າຫຼາຍທຸກຄົນ. ນີ້ຄືມີຄົບທຸກຢ່າງ ບາງຢ່າງກໍຄືລາຄາຖືກມາກ ບາງຢ່າງກໍລາຄາສູງມາກ ແລ້ວມັນກໍຈະເປັນຕະຫຼາດທີ່ໃຫຍ່ເດີ ຕະຫຼາດເຂດນີ້ໃຫຍ່ແຮງ. ນ້ຳຫວານ ນ້ຳຫວານກໍຫຼາຍ ມີເສື້ອຜ້າ ມີອາຫານການກິນ ແລ້ວກໍຄົນກໍຫຼາຍເດີທຸກຄົນ ແມ່ນທັງທະຫານ ຕຳຫຼວດ ມີພະນັກງານທົ່ວໄປ ນັກຮຽນ ນັກສຶກສາ. ອັນນີ້ກໍແຊບ. ຈານເທົ່າໃດ? 50. ອັນນີ້ເທົ່າໃດ? 40 ຈ້າ. ອັນນັ້ນດູ? 40 ຄືກັນ. ຜັດກະເພົາ ຜັດກະເພົາ. ໜ້າແຊບເວີຍ ຂອງສັນໄດ້ຊ້າກວ່າໝູ່ເວີຍ. ແຊບບໍ່? ແຊບ ສຸດຍອດ ແຕ່ວ່າລາຄາຄ່ອນຂ້າງສູງໜ້ອຍໜຶ່ງ. ອຸ້ຍ ຂ້ອຍລືມເຈີສຸກີ້ ແລ້ວ. ທຸກຄົນ ດຽວນີ້ນ້ອງຕຸກກໍມາຮອດຫ້ອງແລ້ວເດີ ອາບນ້ຳກໍກຳລັງຈະນອນແລ້ວເນາະທຸກຄົນ. ຄິດວ່າຈະຖ່າຍຄລິບໃຫ້ຈົນຈົບຫັ້ນນະ ມື້ສວຍ ໄປກິນເຂົ້າແລ້ວ ແລ້ວກໍອີກຢ່າງກໍເລາະກັບໝູ່ແດ່ ແລ້ວມັນຮ້ອນເດ້ເນາະທຸກຄົນເນາະ ກັບໝູ່ກັບເອື້ອຍທີ່ທຳງານເນາະທຸກຄົນ ແລ້ວມັນຮ້ອນແດ່ ເຂົາເຈົ້າພາແບກຫຼາຍບ່ອນໂພດ ແລ້ວນ້ອງຕຸກກໍເລີຍແບບຖືຂອງພະລຸງພະລັງເນາະ ນ້ອງຕຸກກໍເລີຍວ່າບໍ່ໄດ້ຖ່າຍຄລິບຕໍ່ ກໍເລີຍມາອັດຄລິບຈົບຢູ່ຫ້ອງຈ້າທຸກຄົນ. ນີ້ກໍເຖິງເວລາພັກຜ່ອນແລ້ວ ປະມານ 9 ທຸ່ມ ເອີຍ ມີສະເບາະ 9 ທຸ່ມ ປະມານ 3-4 ທຸ່ມໄດ້ແລ້ວເນາະທຸກຄົນ. ນ້ອງຕຸກກໍກຳລັງຈະນອນ ກຳລັງຈະນອນ ຄິດເຖິງທຸກໆຄົນມາກເລີຍ ຢ່າເພິ່ງລືມນ້ອງຕຸກນະ ນ້ອງຕຸກກຳລັງມາຫາຕັງ ເພື່ອຈະໄປຕັ້ງເນື້ອຕັ້ງຕົວ ອາຍຸຈະ 30 ແລ້ວ ແຕ່ຍັງໄມ່ມີອະໄລເລີຍ ກໍເລີຍມາຫາຕັງກ່ອນ ເພື່ອຈະປັບປຸງຕົວເອງ ພັດທະນາຕົວເອງໃຫ້ດີຂຶ້ນ ຊີວິດການເປັນຢູ່ຂອງພໍ່ຂອງແມ່ຂອງລາວດ້ວຍໃຫ້ດີຂຶ້ນເນາະທຸກຄົນເນາະ. ຂອງນ້ອງຕຸກເອງແດ່ ຂອງນ້ອງຕຸກເອງແດ່ເນາະທຸກຄົນ. ນ້ອງຕຸກກໍມາຫາດູທາງ ຫາແຫຼ່ງທຳມາຫາກິນໃນເມືອງຫຼວງເນາະ. ທີ່ຈິງກໍມັກຢູ່ບ້ານຫັ້ນແຫຼະ ມັນສະບາຍ ແຕ່ວ່າໃນຄວາມສະບາຍຂອງເຮົາ ແຕ່ວ່າຄວາມຕ້ອງການຂອງເຮົາ ນັບມື້ມັນກໍນັບຫຼາຍຂຶ້ນເນາະທຸກຄົນເນາະ. ເຮົາກໍຕ້ອງໃຝ່ຫາເງິນໃຫ້ຫຼາຍຂຶ້ນ ແລ້ວເຮົາກໍຕ້ອງອອກມາທຳງານໃຫ້ມັນຫຼາຍຂຶ້ນ. ທີ່ຈິງຢູ່ບ້ານກໍໂອເຄຢູ່ ເຮັດຢູທູບກໍຖືວ່າໂອເຄຢູ່ ແຕ່ວ່າປະສົບການໃນດ້ານການເຮັດວຽກຂອງຕຸກຄືບໍ່ມີເລີຍ. ນ້ອງຕຸກກໍຕ້ອງອອກມາຫາປະສົບການໃນດ້ານນີ້ເນາະທຸກຄົນ. ຄືການຮຽນຮູ້ມັນບໍ່ມີການທີ່ຈະສິ້ນສຸດເນາະທຸກຄົນ. ຊຶ່ງນ້ອງຕຸກນະຮຽນຮູ້ຫຼາຍໆຢ່າງ ແຕ່ວ່ານ້ອງຕຸກບໍ່ມີທຶນທີ່ຈະໄປເຮັດເນາະທຸກຄົນເນາະ. ຈາກທີ່ແບບວ່າເດັກນ້ອຍຄົນໜຶ່ງ ເດັກນ້ອຍບ້ານນອກເລີຍແຫຼະທຸກຄົນ ໄດ້ມາຮູ້ຈັກຢູທູບ ກໍຖືວ່າດີແຮງແລ້ວເນາະທຸກຄົນເນາະ. ແລ້ວດຽວນີ້ນ້ອງຕຸກກໍຫາເງິນຫາທຶນເພື່ອຕໍ່ຍອດສິ່ງທີ່ນ້ອງຕຸກຮຽນມາ ຈະເປັນແບບວ່າການເຮັດຂະໜົມນຳແມ່ ເຮົາກໍເຫັນແມ່ພຸດເຮັດມາຕັ້ງແຕ່ນ້ອຍເທົ່າໃຫຍ່ແລ້ວເນາະທຸກຄົນເນາະ. ນ້ອງຕຸກກໍຢາກເຮັດໃຫ້ມັນດີຂຶ້ນ ຄືສິ່ງທີ່ນ້ອງຕຸກຮຽນມາກໍຄືຕັດຫຍິບເນາະ ກໍຈະເປັນແບບລວດລາຍຜ້າທີ່ໄດ້ມາໂດຍທີ່ບໍ່ໄດ້ໃຝ່ຫາປານໃດ ເພາະວ່າທໍບໍ່ເປັນ ແຕ່ວ່າກໍຂາຍທຸກມື້ນີ້ເນາະ ກໍຍັງຂາຍຢູ່. ຖ້າວ່າ FC ທ່ານໃດຢາກອຸດໜູນນ້ອງຕຸກ ຈະເປັນຜ້າຖົງ ຫຼືວ່າເປັນຜ້າສະໄບ ກໍສາມາດສັ່ງນຳນ້ອງຕຸກໄດ້ເດີທຸກຄົນ. ແລ້ວກໍນ້ອງຕຸກກໍຊິມາຢູ່ວຽງຈັນນີ້ ເພື່ອແບບວ່າການງ່າຍໃນການຂົນສົ່ງເຄື່ອງຂອງເນາະ ເພາະສາມາດຖືຂ້າມໄປໄທເອງໄດ້ ຫຼືວ່າພາກຂົນສົ່ງທີ່ຝັ່ງນີ້ໄດ້ສະດວກສະບາຍຂຶ້ນ ແລ້ວກໍຂົນສົ່ງເຄື່ອງໄດ້ດີຂຶ້ນ. ການຂາຍອອນລາຍກໍຈະເຮັດໃຫ້ງ່າຍ ແລະກໍສະດວກຂຶ້ນເນາະທຸກຄົນ. ແຕ່ວ່າມັນກໍຈະມາຍາກຢູ່ເລື່ອງທີ່ພັກອາໄສນີ້ແຫຼະ ຈະມາຢູ່ແລະລົງທຶນແບບວ່າຂາຍເຄື່ອງໂດຍຕົງເລີຍ ເຮົາກໍອາດຈະຍັງ ທຶນຍັງບໍ່ພໍເນາະທຸກຄົນເນາະ. ນ້ອງຕຸກກໍເລີຍຕັດສິນໃຈມາເຮັດວຽກແດ່ ກໍຈະມາສ້າງລາຍໄດ້ ມາສ້າງເງິນໃຫ້ຕົວເອງວ່າຊັ້ນຊະ. ກໍທຸກຢ່າງນະ ແບບນ້ອງຕຸກໄປທ່ຽວ ຖືວ່າເດັກນ້ອຍຄົນໜຶ່ງໄດ້ທ່ຽວຫຼາຍຂະໜາດນີ້ ດ້ວຍຢູທູບ ດ້ວຍ FC ກໍຖືວ່ານ້ອງຕຸກຖືວ່າເກັ່ງເນາະທຸກຄົນ. ເກັ່ງໃນລະດັບໜຶ່ງ ແຕ່ຍັງບໍ່ສຸດ ເພາະວ່າຂັ້ນຕໍ່ໄປຄືການຈະໃຊ້ຊີວິດແນວໃດຕໍ່ໄປ ເພາະວ່າດຽວນີ້ກໍຄືວ່າຂຶ້ນຄານເຕັມໂຕ ໃຜກໍໄດ້ມາເອົານ້ອງຕຸກລົງຄານທີ ເອົາມາເອົານ້ອງຕຸກລົງຄານທີຈ້າ. ເຊິ່ງນ້ອງຕຸກກໍມາຫາลู่ທາງ ມາຫາປະສົບການ ມາຫາສັງຄົມໃໝ່ໆ ເພື່ອໄດ້ເຈີຄົນໃໝ່ໆຫຼາຍໆຂຶ້ນເນາະທຸກຄົນ. ຕອນທີແລກຫັ້ນນະ ໃນຫົວຄິດຢ່າງດຽວຄືວ່າຢາກມາຢູ່ວຽງ ຢາກມາຢູ່ວຽງ ໜຶ່ງ ເພາະວ່າຢູ່ບ້ານນັ້ນນະ ເຮົາມີລາຍໄດ້ຢູ່ ແຕ່ລາຍໄດ້ເຮົາຂ້ອນຂ້າງໜ້ອຍເນາະທຸກຄົນເນາະ ຂ້ອນຂ້າງທີ່ຈະໜ້ອຍ ມັນບໍ່ຕອບສະໜອງໃນການທີ່ຈະເລີ່ມເຮັດສິ່ງໃດສິ່ງໜຶ່ງທີ່ແບບມັນໃຫຍ່ໆຫັ້ນນະ ເພາະວ່າຂັ້ນແລກເຮົາຕ້ອງມີເງິນ ມີເງິນເນາະ ມີເງິນຄືທຳໄດ້ເນາະທຸກຢ່າງ ເພາະວ່າອາຍຸເຮົາກໍຂ້ອນຂ້າງຫຼາຍຂຶ້ນແລ້ວ ຂ້ອນຂ້າງຫຼາຍຂຶ້ນແລ້ວ ການເງິນເຮົາກໍຕ້ອງບໍ່ໃຫ້ຕິດຂັດ ແລ້ວກໍຢາກວາງແຜນຊີວິດໃຫ້ຕົວເອງ ແບບມີເງິນເກັບ ມີອັນເດີເນາະ. ທີ່ຈິງນະເຮັດຢູທູບກໍໂອເຄຢູ່ ແຕ່ວ່ານ້ອງຕຸກມັນຍັງ ນ້ອງຕຸກນີ້ເນາະ ເຮັດຄລິບຫັ້ນນະ ຍັງບໍ່ບູມບໍ່ປັງ. ນ້ອງຕຸກເວົ້າຄວາມຈິງເລີຍເລື່ອງນີ້ເນາະທຸກຄົນ. ນ້ອງຕຸກກໍຢາກໃຫ້ບູມໃຫ້ປັງຄືຄົນອື່ນ ແຕ່ວ່ານ້ອງຕຸກຄືຍັງໄປບໍ່ຮອດຈັກເທື່ອ ເພາະວ່າເລື່ອງການປະຕິບັດຂອງນ້ອງຕຸກນີ້ນະ ຍັງບໍ່ມີລະບຽບ ບໍ່ມີວິໄນໃນການລົງຄລິບເນາະທຸກຄົນເນາະ. ຈຸດອ່ອນຂອງຕຸກຄື ນ້ອງຕຸກສາມາດຮຽນຮູ້ໄດ້ທຸກຢ່າງ ແຕ່ການປະຕິບັດທີ່ແບບວ່າຢູ່ກັບຕົວເອງ ສາມາດເຮັດເປັນວິໄນໃຫ້ກັບຕົວເອງຫັ້ນນະ ຍັງບໍ່ໄດ້ເນາະທຸກຄົນເນາະ. ນ້ອງຕຸກກໍເລີຍມາຫາປະສົບການໃນການເຮັດວຽກ ທີ່ຈະຕ້ອງຕື່ນນອນແຕ່ເຊົ້າ ໄປເຮັດວຽກແຕ່ເຊົ້າທຸກໆມື້ ເພື່ອປັບຕົວເອງ ເພາະວ່າຈະກາຍເປັນຄົນຂີ້ຄ້ານແລ້ວ ເພາະວ່າຢູ່ດຽວນີ້ນະ ເມື່ອກ່ອນກໍຕື່ນເດິກລຸກເຊົ້າຢູ່ ແຕ່ວ່າມັນເປັນແບບມັນບໍ່ໄດ້ເປັນເວລາ ແລ້ວມັນກໍບໍ່ໄດ້ບັງຄັບເຮົາເນາະ ເຮັດວຽກແບບນັ້ນ. ແຕ່ເຮົາເຂົ້າມາເຮັດວຽກຢູ່ໃນເມືອງຫຼວງ ຄືເຮັດວຽກນຳບໍລິສັດ ມັນມີກົດມີລະບຽບ ເຮົາຕ້ອງໄປເຮັດຕາມທຸກຢ່າງ ແລ້ວກະເຮົາກໍຕ້ອງໄດ້ພັດທະນາຂຶ້ນເລື້ອຍໆໃນການເຮັດວຽກເນາະທຸກຄົນ. ຖ້າວ່າເຮົາບໍ່ພັດທະນາ ເຮົາກໍຊິຢູ່ແຕ່ບ່ອນເກົ່າເນາະທຸກຄົນ. ເຊິ່ງນັ້ນ ນ້ອງຕຸກກໍມາເກັບກ່ຽວປະສົບການ ແລ້ວກະຢາກເສີມສ້າງສິ່ງທີ່ນ້ອງຕຸກມີຢູ່ແລ້ວ ນ້ອງຕຸກກໍຢາກເພີ່ມໃຫ້ມັນແບບ ໃຫ້ໄດ້ປະສົບຜົນສຳເລັດ ແຕ່ວ່າບໍ່ຮູ້ວ່ານ້ອງຕຸກຈະປະສົບຜົນສຳເລັດຕອນໃດ ເພາະວ່າດຽວນີ້ກໍຍັງຢູ່ທີ່ເດີມຢູ່. ຢາກກ້າວໜ້າ ເຮົາຕ້ອງໄປຫາສິ່ງທີ່ເຮົາຍັງບໍ່ມີ ສິ່ງທີ່ເຮົາຂາດເນາະທຸກຄົນເນາະ. ນ້ອງຕຸກກໍຝອຍຫຼາຍແລ້ວ ນ້ອງຕຸກເຂົ້າໄປນອນກ່ອນເດີທຸກຄົນ. ມື້ໜ້ານ້ອງຕຸກຊິມາຝອຍໃຫ້ຟັງອີກ ແຕ່ດຽວນີ້ຫັ້ນນະ ຝາກມາເປັນກຳລັງໃຈໃຫ້ນ້ອງຕຸກແດ່ເດີ. ຝາກມາເປັນກຳລັງໃຈໃຫ້ນ້ອງຕຸກແດ່ ນ້ອງຕຸກກັບມາຢູ່ວຽງຈັນອີກແລ້ວ ເຮັດແນວໃດນ້ອງຕຸກຊິລອດ? ກັບມາຄັ້ງນີ້ຄືຈະບໍ່ກັບບ້ານ ຈົນກວ່າຕົວເອງຊິແບບ ບໍ່ວ່າແຫຼະ ອັນນີ້ຄືເລື່ອງຂອງອະນາຄົດເນາະທຸກຄົນເນາະ. ສູ້ຈ້າ! ຝາກທຸກຄົນກົດໄລ ກົດແຊ ກົດຕິດຕາມຊ່ອງສາລາຊຳເໜືອແດ່ເດີ. ຢ່າເພິ່ງລືມກັນເດີ ຍັງບໍ່ໄດ້ຢຸດເຮັດຢູທູບເດີ ຍັງເຮັດຢູ່ ແຕ່ວ່າກໍຈະພະຍາຍາມຫາลู่ຫາທາງໃຫ້ມັນພໍດີ ຫາເວລາໃຫ້ໄດ້ອັດຄລິບຕະຫຼອດ ລົງໃຫ້ທຸກຄົນໄດ້ເບິ່ງນຳກັນນັ້ນເອງເນາະທຸກຄົນ ວ່າຊີວິດຂອງນ້ອງຕຸກນັບຈາກນີ້ໄປຊິເປັນຈັ່ງໃດ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມຊ່ອງສາລາຊຳເໜືອແດ່ເດີ. ບາຍບາຍ.